ະຕິດຕາມນຳກັນຈົນຮອດຮອບຊິງຊະນະເລີດ ຈົນຮອດຕອນແລງ ຈະໃຫ້ສຳເລັດໂດຍປະມານ 17 ໂມງປາຍກວ່າ ໆ. ນິ່ງແລ້ວເຈົ້າ. ຈານຄຳເກິ່ງກາງປີກແລ້ວ. ເຮືອບໍ່ນິ່ງ ເຮືອບໍ່ສະເໜີ ສະເໝີກັນ. ອອກມາເລີ ຍ. ເອົາເວີຍ ໃຜຈະຢູ່ ໃຜຈະໄປ ແຟມິລີ ແຟມິລີໜຶ່ງ ຢູ່ເບື້ອງຝັ່ງ ລ່ອງນ້ຳທີໜຶ່ງ ພົບສາມສີນາຄາ ຈາກບ້ານທວຍໃຫຍ່ ເມືອງທ່າພະບາດ ແຂວງບໍລິຄຳໄຊ ລ່ອງນ້ຳທີສອງ ລ່ອງນ້ຳສີຟ້າ ໄລ່ບຽດ ໄລ່ສຽດ ໄລ່ສີກັນມາ ເບິ່ງວ່າຕາມສາຍຕາ ສາມສີນາຄາ ຈະສາມາດເອົາຊະນະແຟມິລີໄດ້ຫຼືບໍ່ໄດ້? ເອົາລະເວີຍ ໄດ້ຫຼືບໍ່ໄດ້ ຕ້ອງມາຖາມໃຈສາມສີນາຄາກັນເບິ່ງ. ຕອນນີ້ຕະກຽກຕະກາຍ ຫົວພາຍທ້າຍເປີດລະເບີດເປີດເປີງກັນມາ ຕ່າງຄົນຕ່າງອັດ ຕ່າງຄົນຕ່າງງັດ ຕ່າງຄົນຕ່າງຈ້ວງຍາວ ສາວເລິກໆ ເບິ່ງຕາມສາຍຕາ ຕອນນີ້ລ່ອງນ້ຳຝັ່ງຕີແຮງແຊງລະເວີຍ. ເອົາແລ້ວ ເບິ່ງດີໆ ຕອນນີ້ແຟມິລີໜຶ່ງ ຫຼືວ່າທະນະເລດ ຕອນນີ້ເລີ່ມຕີແຮງແຊງໜີຈາກສາມສີນາຄາຂອງພີ່ນ້ອງບ້ານທວຍແລ້ວ ວ່າຈະໜີຕະຫຼອດປອດໄພຫຼືບໍ່ ພີ່ນ້ອງເອີຍ. ເອົາ ງອກແລ້ວ ຕອນນີ້ສາມສີນາຄາ ລ່ອງນ້ຳສີຟ້າ ລ່ອງນ້ຳສີຟ້າ ຕອນນີ້ເລີ່ມຕີແຮງແຊງໜີ ແຟມິລີກໍບໍ່ຍອມຄືກັນ ງັດ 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 ແຊງກັນມາແລ້ວ ເລັກນ້ອຍເຖິງບາດກາງ 50 ແມັດສຸດທ້າຍແລ້ວ. ແຟມິລີຕີແຮງແຊງໜີອອກມາ ສ່ວນສາມສີນາຄາຍັງຈີ້ຢູ່ ແຟມິລີຈະແຊງ ແຟມິລີ ຈະແຊງ ແຟມິລີ ຈະແຊງ ແຟມິລີ ຈະແຊງ ແລ້ວກໍຈູງແຂນກ່ຽວກ້ອຍ ສາມສີນາຄາໄຫຼເຂົ້າ ເສັ້ນໄຊ. ບໍ່ມີບັນຫາສຳລັບໂຮງຮຽນແຟມິລີ ເຈົ້າກຳ